ວັນທີ 16 ພະຈິກ 2025 ນີ້ ໄດ້ມີພິທີມອບຫຼຽນລາງວັນໃຫ້ນັກກິລາປັນຈັກສິລັດ ທີ່ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງແດງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ການແຂ່ງຂັນໄດ້ເລີ່ມມາແຕ່ວັນທີ 13 ຫາ 16 ພະຈິກນີ້, ຊິງ 21 ຫຼຽນຄຳ, 21 ຫຼຽນເງິນ ແລະ 41 ຫຼຽນທອງແດງ, ລວມ 83 ຫຼຽນ, ມີ 21 ລາຍການແຂ່ງຂັນ. ໃນນັ້ນກະຊວງປ້ອງກັນປະເທດສາມາດຍາດໄດ້ເຈັດຫຼຽນຄຳ, ຫ້າຫຼຽນເງິນ ແລະ ເຈັດຫຼຽນທອງແດງ, ກາຍເປັນເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຄື ເຈັດຫຼຽນຄຳໄດ້ຈາກຊັ້ນໜຶ່ງ ແຝງ ວົງພັກດີ ປະເພດຕໍ່ສູ້ລຸ້ນ 70 ກິໂລ, ສິບຕີ ຈັນສະໝອນ ພົມໂສພາ ລຸ້ນ 66 ກິໂລ, ຮ້ອຍຕີ ໂບ້ ທຳມະວົງສາ ລຸ້ນ 54 ກິໂລ, ວາທີ ທະນະພົນ ສິມພິລາວົງ ລຸ້ນ 51 ກິໂລ, ຊັ້ນໜຶ່ງ ນາງ ມິມີ ໄຊຍະວົງ ລຸ້ນ 60 ກິໂລ, ປະເພດຟ້ອນຄູ່ຊາຍ ແລະ ປະເພດຟ້ອນທີມຊາຍ ຫ້າຫຼຽນເງິນ ຈາກຊັ້ນໜຶ່ງ ພອນສັກ ຫັກສຸວັນ ປະເພດຕໍ່ສູ້ລຸ້ນ 66 ກິໂລ, ທ້າວ ພອນປະເສີດ ນໍສັກປະເສີດ ລຸ້ນ 48 ກິໂລ, ນາງ ເມທາ ບຸນສະຫວັນ ລິທຳມາໄລ ລຸ້ນ 54 ກິໂລ, ວາທີ ນາງ ເພັດສະຫວັນ ອຸພາພອນ ລຸ້ນ 48 ກິໂລ, ນາງ ໄພລະວັນ ວັນມະນີວົງ ລຸ້ນ 42 ກິໂລ, ເຈັດຫຼຽນທອງແດງໄດ້ຈາກຟ້ອນດ່ຽວຍິງ, ຟ້ອນດ່ຽວຊາຍ, ຟ້ອນຄູ່ຍິງ, ຟ້ອນທີມຊາຍ ແລະ ປະເພດມວຍປັນຈັກສິລັດ. ໜຶ່ງ ສອງ ສາມ ເວົ້າດັງໆ. ເຈົ້າ ສະບາຍດີ ເຮົາຊື່ ວິລະສອນ ປະສິດ ຜູ້ຝຶກມວຍປັນຈັກສິລັດ. ໃນການແຂ່ງຂັນປັນຈັກສິລັດ ເລີ່ມຕົ້ນແຕ່ວັນທີ 13 14 16 ເນາະ ເຮົາແມ່ນສາມາດຍາດໄດ້ເຈັດຫຼຽນຄຳເນາະ ຫ້າຫຼຽນເງິນ ເຈັດຫຼຽນທອງ. ແລະ ໃນການກຽມພ້ອມຂອງເຮົາແມ່ນເກັບໂຕຝຶກຊ້ອມແມ່ນໄລຍະ 3 ເດືອນ ແຕ່ເດືອນ 8 ເນາະ 8 ຫາເດືອນ 11 ໄລຍະແຂ່ງຂັນ. ຜ່ານການທີ່ວ່າພວກເຮົາຄາດກະຫຼຽນໄວ້ເນາະ ແມ່ນຫ້າຫຼຽນຄຳ ແຕ່ປັດຈຸບັນເຮົາໄດ້ເຈັດຫຼຽນຄຳ ແມ່ນກາຍຄາດໝາຍ ເປັນແຊ້ມເນາະ ແຊ້ມປັນຈັກສິລັດຂອງຄຳເນາະ. ຜ່ານການແຂ່ງຂັນກິລາຊາດລາວ ຜ່ານມາຢູ່ສີ່ກິລາຊາດ ປາງ ຂອງເຈົ້າພາບ ແຕ່ວ່າເຮົາເປັນແຊ້ມສີ່ສະໄໝ ລຸ້ນປະເພດຕໍ່ສູ້ ແລະ ພິເສດ ປີນີ້ເຮົາໄດ້ປະເພດຟ້ອນຄູ່ ໃນການຮອບແລກ ຊິງຫຼຽນກັບສະຫວັນນະເຂດ ຮອບທີໜຶ່ງເຈີກັບນະຄອນຫຼວງ